ສັ້ນທາງເມືອນະຄອນຫຼວງວຽງຈັນເດີ ເມືອງໂພນໂຮງ ກຳລັງເດີນທາງຊິເຂົ້ານະຄອນຫຼວງວຽງຈັນ. ເສັ້ນທາງກໍດີແລ້ວພີ່ນ້ອງ FC ທຸກຄົນ ເອົາເບິ່ງ ເຂດບ້ານຫຍັງເກາະ ບ້ານອີ່ຫຍັງລືມຊື່ ບ້ານຫ້ວຍທົນ ເຂົາເຈົ້າສານກະແຕ. ເອົາ ພີ່ນ້ອງຢູ່ເມືອງນອກເມືອງນາ ສະຫະລັດອາເມລິກາ ອອສເຕຣເລຍ ຝຣັ່ງເສດ ຍີ່ປຸ່ນ ເກົາຫຼີ ອີຕາລີ ເອົາເບິ່ງເດີ ປະເທດລາວເຮົາ ຄວາມຈະເລີນກ້າວໜ້າ ຖະໜົນຫົນທາງກໍແລ້ວຫຼາຍລະ. ອັນນີ້ເສັ້ນທາງໂພນໂຮງຈະໄປນະຄອນຫຼວງວຽງຈັນ ຖືວ່າປູຄອນກຣີດຄັກແນ່ເລີຍນີ້. ອາກາດຍາມເຊົ້າ ເຊົ້າກໍບໍ່ເຊົ້າປານໃດນະ 8 ຫາ 9 ໂມງນະເນາະ. ບ້ານຫ້ວຍທົນ. ລາວກໍເລີ່ມພັດທະນາຫຼາຍແລ້ວເສັ້ນທາງ ເຂດວຽງຈັນເດີນີ້ເດີ ເສັ້ນທາງ 13 ເໜືອ. ຖ່າຍລົງຢູທູບໃຫ້ພີ່ນ້ອງໄດ້ເບິ່ງ ຢູ່ເມືອງນອກເມືອງນາ ບໍ່ເຄີຍມາປະເທດລາວຈັກເທື່ອ. ເກີດຢູ່ລາວ ໄປຢູ່ເມືອງນອກພຸ້ນ ບໍ່ເຄີຍມາຈັກເທື່ອກໍມີ ບາງຄົນກໍໄດ້. ອັນນີ້ແມ່ນບ້ານອີ່ຫຍັງເກາະ ບ້ານສານກະແຕນີ້ ບ້ານຫຍັງວະ ລືມຊື່ບ້ານ. ມາຊື້ກະແຕຕະຫຼອດ ສອງເຖົ້າ ອາຊີບ ຕ່າງຄົນກໍຕ່າງອາຊີບ ຈັກກໍສານກະແຕຂາຍ ສອງເຖົ້າກໍພໍກຸ້ມປາກ. ຣີສອດວັງຊ້າງພີ່ນ້ອງ ຣີສອດດັງແຂວງວຽງຈັນ ຣີສອດວັງຊ້າງ. ໃຫ້ແຕ່ທາງດີລະ ແຕ່ກີ້ໄດ້ແລ່ນຂຶ້ນທາງດ່ວນຕະຫຼອດເລີຍ ນີ້ເຂົ້າມາພີ້ລະ ເຂົາກໍສະຫຼາດກວ່າດຽວນີ້ ໄປທາງດ່ວນບໍ່ໄດ້ເສຍເຕັມອັດຕາເດ້ ເຂົາຂຶ້ນວັງວຽງມາອອກໂພນໂຮງເດ້ນະ. ນີ້ໃກ້ຊິຮອດຮ້ານສະຫາຍຈັນໂທໂສພາແລ້ວບໍ່ນີ້? ສ່ຽວຂ້າພະເຈົ້າ ນີ້ ຮ້ານມັນຢູ່ແຖວນີ້ແຫຼະນີ້. ໂອ້ ກາຍລະ ຮອດທາງແດງນາໂພລະ ກາຍຮ້ານສະຫາຍຈັນໂທລະ. ອ້າວ ບັນຍາກາດຍາມເຊົ້າ ທາງແດງນາໂພ ເມືອງໂພນໂຮງ. ໃຫ້ແຕ່ລົດບໍ່ຫຼາຍຍາມນີ້ນະ. ເມືອງໂພນໂຮງ ບ້ານນາໂພ. ຖະໜົນຫົນທາງລ້ຽວຫຼາຍແລ້ວ. ພີ່ນ້ອງບ້ານນາໂພເຮົາ ຊິຮອດບ້ານອາເດ້ເນາະ ບ້ານຫຍັງເກາະ ບ້ານສະກ້າເດ້ ແມ່ນເນາະ ບ້ານອາ ບ້ານເມຍອາວຸດເດ້. ຝາກຕິດຕາມຊ່ອງຢູທູບນີ້ເດີພີ່ນ້ອງເດີ ເປີດຊ່ອງຢູທູບໃໝ່ຊະ ເຂົາເຮັດກໍເຮັດນຳເຂົາໄປຊັ້ນລະ. ແຕ່ບໍ່ຮູ້ວ່າຈະໄປທາງບ້ານເກີນ ມັນຍັງຄືວ່າທາງໂຕນີ້ຄືວ່າງ່າຍກ່ອນນະ ກໍເລີຍມາພີ້ຊະ. ມີໄຟແດງບາດນີ້ ມີໄຟແດງ ບ້ານສະກ້າເດີ ສະກ້າວັງມົນເຮົານີ້ແຫຼະນີ້ ເມືອງໂພນໂຮງນີ້ແຫຼະເດ້ ສະກ້ານີ້ແຫຼະ ມາແຕ່ງງານອາບົດຢູ່ນີ້ ອາບົດຢູ່ນີ້ແຫຼະນີ້ ບ້ານນີ້ ເຮືອນລາວເດ້ ເຮືອນຊາບຸ ຊາບຸ ພິດຊາຊາບຸນີ້ແຫຼະ ນີ້ແຫຼະ ເຮືອນຫຼັງນີ້ແຫຼະ ເຮືອນອາ. ເສັ້ນທາງ 13 ເໜືອ ນະຄອນຫຼວງວຽງຈັນ ໂພນໂຮງ ນະຄອນຫຼວງວຽງຈັນ. ຖືວ່າ ສປປ ຈີນເຂົ້າມາ ມີຫຼາຍສິ່ງຫຼາຍຢ່າງເກີດຂຶ້ນຢູ່ປະເທດລາວນີ້ ບໍ່ເຄີຍມີສວນກ້ວຍກໍມີ ບໍ່ເຄີຍປູກມັນຕົ້ນກໍປູກ ຖືວ່າສົມບູນແບບ ຈີນເຂົ້າມາ. ນະຄອນຫຼວງວຽງຈັນບໍ່ເຄີຍມີຕຶກກໍມີ ກໍຊົມເຊີຍເດີໄອ້ນ້ອງຈີນ. ລົດຕູນ ບ້ານວັງມົນ ສະກ້າວັງມົນ. ຊາດສວຍຄົດ ສຸດງົດງາມເມືອງລາວເຮົາເນາະ ອຸດົມໄປດ້ວຍຊັບພະຍາກອນປ່າໄມ້. ປວດຍ່ຽວ. ຊິຮອດຫຼັກ 52 ແລ້ວເດ້ນີ້. ຊິຮອດບ້ານອ້າຍນ້ອງລາວສູງເຮົາເດ້ນີ້ ຫຼັກ 52. ບ້ານນາບອນ ນີ້ເປັນເມືອງໂພນໂຮງຢູ່ບໍ່ເຂດນີ້? ແມ່ນຍັງເມືອງໂພນໂຮງຢູ່ເນາະ. ກວ້າງນີ້ເມືອງໂພນໂຮງຢູ່ເນາະ. ອ້າວ ມີຂົວນ້ຳພະນາຍຢູ່ນີ້ ກໍມີແຕ່ຢູ່ບ້ານເກີນນະ ຄືກັນເນາະ ນ້ຳພະນາຍ. ນ້ຳເສັ້ນນີ້ກໍຮອດບ້ານເກີນໝົດຕົວະ ນ້ຳພະນາຍ. ຫຼັກ 52 ໃກ້ຊິຮອດແລ້ວ. ທາງເຂົ້າໜອງຄອນອັນນີ້ນະ. ບ້ານໜອງຄອນ ອອກໜອງຄອນກໍຂ້າມພູພະນັງໄປກັນພຸ້ນລະ. ເມືອງສັງທອງພຸ້ນນະ ກໍມາຊື້ຫຍ້າ ຫຍ້າບໍ່ອຶດບໍ່ຢາກພີ່ນ້ອງ. ຖ້າຢາກໄດ້ຫຍ້າມາເອົາເດີ ຢູ່ບ້ານ ລຽງທາງເຂົ້າໜອງຄອນນີ້ລະ ມີແຕ່ຫຍ້າງາມໆ ປຸກຮ້ານ ປຸກຫໍ ປຸກຕູບ. ໂພນໂຮງ ນະຄອນຫຼວງວຽງຈັນ ເດີນທາງໄປນະຄອນຫຼວງວຽງຈັນມື້ນີ້ ໄປຊອກກິນເຝີແຊບໆຈັກຖ້ວຍກ່ອນ ພຸ້ນແຫຼະ ແຖວວັງໄຊ ໂນນຕານ ກົກຕານໝົດແລ້ວ. ມັນໄດ້ 15 ນາທີ. ໂພນຄຳເໜືອ ທາງເຂົ້າທາງດ່ວນລາວຈີນນີ້ເດ້ ບ້ານໂພນຄຳເໜືອ ໂພນຄຳຫຼັກ 52. ພວກພໍ່ຄ້າດຳ ຄ້າດຳ ຄ້າດຳ ຄ້າຖ່ານ. ອ້າວ ຮອດຫຼັກ 52 ແລ້ວບາດນີ້ ພັດທະນາຫຼາຍແລ້ວ ຫຼັກ 52. ສ່ວນຫຼາຍແມ່ນເຜົ່າມົ້ງເນາະ ຢູ່ນີ້ເນາະ ພີ່ນ້ອງເຜົ່າມົ້ງເຮົາ. ບ້ານເຄົ້າບ້ານເດີມເພິ່ນແຫຼະ ເຜົ່າມົ້ງຢູ່ນີ້ ຫຼັກ 52. ອັນງານກິນຈຽງກັບງານບັກໃຫຍ່ກໍຢູ່ນີ້ ເອົາດົນຕີມາເສບສອງວົງພຸ້ນ. ເຜົ່າມົ້ງ ຊົນເຜົ່າໃຫຍ່ຢູ່ນີ້ເນາະ ຫຼັກ 52 ນີ້ແຫຼະ. ຈະເຮັດໄຟແດງໃສ່ເນາະ ບ່ອນຕະຫຼາດ ມັນຄົນອອກຄົນເຂົ້າເດ້ ບ່ອນຊຸມຊົນຄົນ ໄຟຂຽວ ຫຼັກ 52 ເດີພີ່ນ້ອງ FC ທຸກຄົນ. ນີ້ຮອດຕະຫຼາດຫຼັກ 52 ແລ້ວ ມີແຕ່ໝູປິ່ນ ແຂນສັບລາບຢູ່ ຊື້ 53 ອອກ 52 ອອກໃກ້ໆເລີຍ ງວດໃດກໍໄດ້. ກາຍເລື່ອງ 52 ມາໜ້ອຍໜຶ່ງແລ້ວ. ອ້າວ ຈົບການອັດຄລິບເທົ່ານີ້ກ່ອນ.